ຕອນນີ້ຂະບວນແຫ່ພະອົງແສນ ແລະກະຂະບວນແຫ່ນາງສັງຂານ ກຳລັງຈະໄດ້ເຂົ້າສູ່ວັດໃຫຍ່ໄຊຍະພູມເນາະ. ກະຂໍກາບອາລາທະນາມົນເດີ ຄະນະສົງ ແມ່ຄູອາຈານທີ່ຢືນຢູ່ເນາະ ໃຫ້ໄປນັ່ງຢູ່ພຸ້ນເດີ ເພາະເພິ່ນຈະໄດ້ສິດນ້ຳມົນ. ເຄື່ອງສຽງໄປທາງໜ້າເດີ ເຄື່ອງສຽງກຽມໄປທາງພຸ້ນ. ເຄື່ອງສຽງມາກ່ອນ. ນິມົນນຳໜ່ອຍເດີ ຄະນະສົງນະຄອນສະຫວັນ. ມາແລ້ວກໍມາຢືນທາງໄຫນ້ຳມົນເທົ່ານັ້ນ. ຄະນະສົງກໍໄດ້ສິດນ້ຳມົນເທົ່ານັ້ນ. ສະນັ້ນ ລໍຖ້າຄວາມພ້ອມ ທາງເຈົ້າໜ້າທີ່ເພິ່ນກຳລັງຈັດແຈງເນາະ. ມາແລ້ວ ກຳລັງມາແລ້ວ. ຄັກ ຄັກ ຄັກ. ຝົນຕົກເລີຍ.